ຍດີ ທາງສາວໂສດ ແນະນຳໂຕດູນ້ອງລະ. ວາສະໜາ. ຊື່ນ້ອງວາສະໜາ. ໂດຍ. ອາຍຸຈັກປີ? 17. ອາຍຸ 17 ປີ. ມາເຄີຍມີຄອບຄົວບໍ່ນ້ອງລະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ເດີ ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ນ້ອງເພິ່ນໄວ້ເນາະ ໂດຍ ເປັນຄັ້ງແລກເດ້ນີ້ມາຫາເພິ່ນນີ້. ແມ່ນ ໂດຍ ສະບາຍດີນ້ອງລະ. ສະບາຍດີ. ສະບາຍດີ ທາງສາວໂສດ ແນະນຳໂຕດູນ້ອງລະ. ວາສະໜາ. ຊື່ນ້ອງວາສະໜາ. ໂດຍ. ອາຍຸຈັກປີ? 17. ອາຍຸ 17 ປີ. ເປັນສາວຂຶ້ນໃໝ່ອີກແລ້ວທຸກຄົນມື້ນີ້. ອາຍຸ 17 ປີ ທີ່ຜ່ານມາເຄີຍມີຄອບຄົວບໍ່ນ້ອງລະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ເດີ ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ເຄີຍລົມຜູ້ບ່າວທາງໃດຢູ່ບໍ່ທີ່ຜ່ານມາ? ບໍ່ເຄີຍອີກ. ໂອ້ ມີແຕ່ເຮັດງານຢ່າງດຽວ. ໂອ້ ເຮັດງານຫຼາຍຈົນບໍ່ໄດ້ລົມຜູ້ບ່າວທາງໃດເນາະ. ບໍ່ມີເວລາ. ໂດຍ. ຄືທາງນ້ອງນີ້ນະ ອາຍຸ 17 ປີເນາະນ້ອງລະ. ໂດຍ. ມື້ນີ້ອອກມາເປີດໃຈບໍ່? ເປີດໃຈຢູ່ບໍ່? ໂດຍ ເປີດໃຈ. ເປີດໃຈຫາຜູ້ບ່າວທາງໃດ? ຝັ່ງລາວ ຝັ່ງໄທ ຫຼືຕ່າງປະເທດ? ທາງໃດກໍໄດ້ ງ່າຍ ໆ. ທາງໃດກໍໄດ້. ໄດ້ເບິດ. ໄດ້. ເລື່ອງອາຍຸເພິ່ນເດນ້ອງລະ? ອາຍຸກະໜ້າຊິ 45 ລົງມາ. 45 ລົງມາ. ໂດຍ. ເອົາງ່າຍຄືສູງສຸດນີ້ຄ່າ 45 ແມ່ນບໍ່? ໂອ້ ຖ້າເກີນຫັ້ນກໍຄືໝົດສິດ. ກະໂອ້ລົມໄດ້ນີ້. ໂອ້ລົມໄດ້. ບັນຫາວ່າຊິເປັນຄົນຮັກ ຫຼືເປັນພີ່ເປັນນ້ອງເປັນລຸງຫຍັງກໍວ່າກັນໄປທີຫຼັງຕົວນັ້ນເນາະ. ໂດຍ. ຄືເປົ້າໝາຍເຮົາຫຼັກໆເຮົາໄວ້ ຢາກໄດ້ປະມານ 45 ລົງມາເນາະ. ໂດຍ. ນີ້ຄືເປົ້າໝາຍທີ່ເຮົາວາງໄວ້ຕົວນີ້. ໂດຍ ໂດຍ. ມາເບິ່ງກັນວ່າຊິໄດ້ອາຍຸຫຼາຍໜ້ອຍ ຫຼືອາຍຸຫຼາຍເນາະ. ເອື້ອຍເຫັນທາງນ້ອງນີ້ກໍເຄີຍອອກຄລິບເທື່ອໜຶ່ງເນາະ. ເປັນແນວໃດ ມີຢູ່ບໍ່ຜູ້ບ່າວຫະ? ຍັງ. ຍັງບໍ່ມີ. ແມ່ນຢູ່ບໍ່ ຄືວ່າຜູ້ຈົບຜູ້ງາມ? ຕົວະມັນຈັກເນາະ. ໂອ້ຍ ເຮັດງານເລິກແລ້ວກະເດິກເຕີບ. ນ້ອງເຮັດງານຫຍັງອະ? ຂາຍເບຍ. ຂາຍເບຍ. ໂດຍ. ໂອ້ ຄືຮ້ານໂຕນີ້ແມ່ນບໍ່? ແມ່ນ. ມີເບຍ ມີກັບແກ້ມ. ແມ່ນ. ຮ້ານນັ່ງກິນແບບຊິວໆ ຟັງເພງສະບາຍໆ. ເຮັດດົນແລ້ວບໍ່ນ້ອງ? ເປີດໄດ້ປະມານໄດ້ 2 ເດືອນແລ້ວ. ໂອ້ 2 ເດືອນ. ເປັນແນວໃດ ລູກຄ້າຫຼາຍຢູ່ບໍ່ແຕ່ລະມື້ນີ້? ກະພໍມີຢູ່ ດຳໂຕະສອງໂຕະນີ້ແຫຼະ. ເພາະວ່າຫາກໍມີສົງການ. ແມ່ນໆໆ. ເຂົາເຈົ້າຍັງຊັອດຢູ່. ເງິນດິນສົງການເບິດເລີຍເນາະ. ເຂົາເຈົ້າໄປທຸ່ມຊ່ວງສົງການເບິດເນາະ. ແມ່ນ. ໂດຍ ໂດຍ. ຄືທາງນ້ອງນີ້ຍັງບໍ່ເຄີຍສ້າງຄອບຄົວນ້ອງລະ ແລະຄົນທີ່ຊິເຂົ້າມາລົມນ້ອງນີ້ເປັນພໍ່ຮ້າງພໍ່ໝ້າຍລູກຕິດເລີຍຊະນ້ອງລະ? ກະໂອ້ລົມໄດ້ ນ້ອງກະບໍ່ໄດ້ເວົ້າວ່າໂອ້ລົມບໍ່ໄດ້ນະ. ກະເບິ່ງ ໂອ້ລົມກັນ ເບິ່ງກັນໄປນະ ວ່າຊິໄປນຳກັນລອດບໍ່ ຫຼືບໍ່ລອດ. ໂອ້ ໂດຍ. ເບິ່ງຕາມຄວາມເປັນຈິງເນາະນ້ອງເນາະ. ແມ່ນ. ຄວາມເປັນຈິງມັນເປັນແນວໃດ ເຮົາກໍຈັ່ງຄ່ອຍຕັດສິນໃຈ. ໂດຍ. ແລະທາງນ້ອງນີ້ແບບມັກຜູ້ບ່າວແບບໃດຊະນ້ອງລະ ມີສະເປັກບໍ່? ມີ. ແນວໃດ? ໜຶ່ງ ໂອ້ລົມແບບເຂົ້າໃຈກັນ. ໂດຍ. ສອງມາຄືເວລາຮ້າຍກັນຫັ້ນນະ. ໂດຍ. ເວລາຄຽດໃສ່ກັນນະ ຢ່າໃຊ້ອາລົມ ບໍ່ມັກ. ບໍ່ໃຊ້ອາລົມ ບໍ່ໃຊ້ກຳລັງ. ແມ່ນ. ມີຫຍັງກະບໍ່ມັກກະແຄ່ບອກກັນວ່າ ບໍ່ມັກຈັ່ງຊັ້ນຈັ່ງຊີ້ ແຄ່ຂໍແຄ່ປີໜ້າມາຫາກັນ ແລ້ວຄຸຍນຳກັນວ່າບໍ່ມັກຈັ່ງຊັ້ນຈັ່ງຊີ້ນະ. ໂດຍ ໂດຍ ໂດຍ. ມີອີກບໍ່? ກະຢ່າງໜຶ່ງກະຮັບຄອບຄົວທີ່ເຮົາເປັນໄດ້ນະ. ຍອມຮັບວ່າຖານະບໍ່ດີ. ໂດຍ ໂດຍ ໂດຍ. ຄືຄອບຄົວເຮົານີ້ຄ່ອນຂ້າງແບບຖານະນີ້ບໍ່ຄ່ອຍດີເນາະ. ແມ່ນ. ໂອ້ ຖ້າຜູ້ໃດຊິເຂົ້າມາກະຕ້ອງຮັບຄອບຄົວເຮົາໄດ້ ຫຼືວ່າຮັບສະພາບຄອບຄົວເຮົາທີ່ເປັນຢູ່ທຸກມື້ນີ້ເນາະ. ແມ່ນ. ໂດຍ ຖືວ່າບໍ່ມີຫຍັງຫຼາຍເນາະ. ເວລາຮ້າຍກັນ ຫຼືວ່າບໍ່ພໍໃຈກັນຫຍັງກໍຫັນໜ້າຄຸຍກັນ ໂດຍ ບອກກັນຕົງໆເນາະ ໂດຍ ວ່າບໍ່ມັກອັນນີ້. ແຕ່ຖ້າສົມມຸດວ່າເພິ່ນຫັນໜ້າມາຄຸຍວ່າ ອ້າຍບໍ່ມັກນ້ອງເປັນຄົນແບບນີ້ເນາະ ນິໄສແບບນີ້ນີ້ ແລ້ວນ້ອງຊິຍອມປ່ຽນໃຫ້ເພິ່ນບໍ່? ກະຖາມວ່າປ່ຽນໄດ້ບໍ່ ເຮົາກະ ຖ້າວ່າຊິໃຫ້ປ່ຽນເຂົາ ແຕ່ເຂົາບໍ່ປ່ຽນ ເຮົາກໍບໍ່ປ່ຽນຄືກັນເດ້. ໂອ້ ເອີ້ນວ່າຕ້ອງເບິ່ງທັງສອງຝ່າຍ. ແມ່ນ ບໍ່ແມ່ນວ່າ ແມ່ນໆໆ ຊິໃຫ້ຝ່າຍໜຶ່ງປ່ຽນ ແຕ່ຕົວເອງບໍ່ປ່ຽນ ມັນເປັນໄປບໍ່ໄດ້ດອກ. ເອົາງ່າຍຄືຖ້າແບບທາງເພິ່ນນີ້ບໍ່ມີແບບບໍ່ມັກເຮົາໃນແບບນີ້ ທາງເຮົານັ້ນກໍຕ້ອງມີຄືກັນເນາະ. ແມ່ນ. ຖ້າເຮົາບອກເພິ່ນປ່ຽນ ເຮົາກໍຍິນດີປ່ຽນ ເອີ້ນວ່າປັບໂຕເຂົ້າຫາກັນເນາະ. ແມ່ນ. ໂດຍ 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 ຖ້າຊິໃຫ້ຄົນໜຶ່ງປັບປຸງຕົວເອງ ຕົວເອງກໍຕ້ອງປັບປຸງຕົວເອງຄືກັນ. ຕ່າງຄົນຕ່າງປັບເຂົ້າຫາກັນ ມັນກໍໂອເຄ. ຖ້າວ່າຊິໃຫ້ອີກຝ່າຍໜຶ່ງປັບຜູ້ດຽວ ຕົວເອງບໍ່ປັບກໍຄືເກົ່າຫັ້ນແຫຼະ ໄປນຳກັນບໍ່ລອດຢູ່ດີ. ເນາະ ອັນນີ້ກໍແມ່ນຄວາມນ້ອງ. ໂດຍ. ທຸກສິ່ງທຸກຢ່າງມັນຕ້ອງມີການປັບເຂົ້າຫາກັນທັງສອງຝ່າຍເນາະນ້ອງລະ. ໂດຍ. ເອີ້ນວ່າຄູ່ຊີວິດມັນຈັ່ງຊິໄປລອດເນາະ. ໂດຍ ແລະທາງນ້ອງວາສະໜານີ້ມັກຜູ້ບ່າວເຮັດອາຊີບຫຍັງນ້ອງລະ? ວຽກງານຂອງເພິ່ນນີ້. ອາຊີບໃດກໍໄດ້ນະ. ໄດ້ເບິດບໍ່? ໄດ້ເບິດ. ຂໍແຕ່ສາມາດເອົາກັນລອດ. ເອົາກັນແລ້ວ ຢູ່ນຳກັນແລ້ວນີ້ແບບສາມາດລ້ຽງຊີບເຮົາໄປເນາະ. ແມ່ນ. ຫຼືວ່າພາສ້າງໄປນຳກັນ ແບບໃຫ້ເຮົາສະບາຍໄປມື້ໜ້າເລື້ອຍໆເນາະ. ໂດຍ ໂດຍ. ແສດງວ່າ FC ເອື້ອຍນີ້ ຜູ້ທີ່ເພິ່ນແບບເປັນຊາວໄຮ່ຊາວສວນແບບນີ້ນະ ກໍມີສິດຈີບນ້ອງບໍ່? ໂອ້ລົມກັນໄປ. ໂອ້ລົມໄດ້ຢູ່. ໂອ້ລົມໄດ້ຢູ່ເນາະ. ໂດຍ. ຖືວ່າມີສິດຢູ່ ທຸກຄົນໄດ້ເຂົ້າມາລົມເບິ່ງ ບາງທີອາດຊິຖືກໃຈທາງນ້ອງວາສະໜາເພິ່ນກໍມີ. ແຕ່ບາງທີກໍບໍ່ຄ່ອຍຕອບ ບໍ່ມີເວລາຕອບນະ ເລີກງານເລີກກໍຕື່ນກໍພຸ້ນ 3 ໂມງຕື່ນນະ. ໂອ້ ຕື່ນ ປິດເປີດຈັກໂມງລະນີ້ນະ? ເປີດ 3 ໂມງ ປິດ 12 ໂມງ. ເປີດ 3 ໂມງແລງ ປິດ 2 ໂມງ ຫຼືວ່າທ່ຽງຄືນກາງຄືນ. ໂດຍ. ຕາມລູກຄ້າຢູ່ອີກບັດນີ້ນະ. ແມ່ນ. ຖ້າຜູ້ລາງຄົນກໍລູກຄ້າບໍ່ເມືອກໍແຈ້ງ. ນະ. ໂອ້ ມີແບບນີ້ອີກ. ມີບໍ່? ເຂົາກໍໄລ່ຕິບເຮົາຕ່າງຫາກເດ້ ນັ່ງກິນເບຍເຂົາຊື່ນະ. ໂອ້ ແຕ່ເຮົາກໍໄດ້ຕິບ. ແມ່ນ. ກໍສະແດງວ່າຮ້ານນີ້ນ້ອງເປັນຜູ້ດູແລເອງບໍ່ ຫຼືວ່າຈັ່ງໃດນີ້? ເອື້ອຍຄົນທີ່ດູແລຮ້ານ. ບໍລິຫານຮ້ານນະ. ເປັນຮ້ານເຮົາເອງ ເປັນເອື້ອຍນ້ອງກັນເອງເນາະ. ໂດຍ. ເອື້ອຍແທ້ໆນີ້ລະວ່າ. ໂດຍ. ສົມພໍເນາະ ຢ້ານວ່າເປັນລູກນ້ອງ ມາເປັນລູກນ້ອງແລ້ວຢູ່ຈົນແຈ້ງ ຫ້ວຍ. ກະອີງຕາມນະ ຄືໃນນີ້ກໍມີຢູ່ສາມຄົນນະ. ໂອ້ ໂອ້ ຢູ່ສາມຄົນ. ແມ່ນ. ແສດງວ່າໜ້າທີ່ແຕ່ລະຢ່າງນີ້ເຮັດຊ່ອຍກັນເບິດ. ແມ່ນ. ໂດຍ ໂດຍ. ກະຢູ່ກັນແບບຄອບຄົວ ແບບບໍ່ໄດ້ຢູ່ແບບພີ່ນ້ອງ ພີ່ນ້ອງກັນດອກ. ໂດຍ ໂດຍ. ຄືຊິແມ່ນເອື້ອຍເພິ່ນເນາະ ຢູ່ທາງຫຼັງນະເນາະ. ຈັກວ່າຊິອອກມາພີ້ບໍ່ຈັກຕິ. ອາດ ມາວຽກທຸກຄົນເນາະ. ໂດຍ ໂດຍ. ເອື້ອຍກໍຍັງໂສດບໍ່ ເອື້ອຍກະ? ຍັງໂສດ. ມີຈັກຄົນເອື້ອຍນ້ອງທັງໝົດເອື້ອຍ? ຮະ? ເອື້ອຍນ້ອງມີຈັກຄົນທັງໝົດ? ມີສີ່ຄົນ. ສີ່ຄົນ. ໃຜແດ່ມີຄອບຄົວນີ້? ເອື້ອຍກັບອ້າຍ ເຂົາໄປຢູ່ໄທໝົດແລ້ວ ຍັງເຫຼືອສອງຄົນຢູ່ບ້ານ. ຄືເຈົ້າກັບເອື້ອຍຜູ້ເມື່ອກີ້ນີ້ແບບ ຈັ່ງໃດແບບ ຍັງບໍ່ມີຄອບຄົວ. ມີຄອບຄົວແບບເອື້ອຍແບບຕິດກັນເລີຍບັດນີ້ນະ. ເຈົ້າເປັນລູກສາວ ສາວຫຼ້າ. ໂດຍ. ໂອ້ ລູກສາວຫຼ້າທຸກຄົນ. ສາວຫຼ້າ ລູກສາວຫຼ້ານີ້ແບບເກີດແບບມີຄອບຄົວນີ້ນະ ແບບຢາກໄດ້ນ້ອງຜູ້ນີ້ເດ້ມາຢູ່ນຳເນາະ ມາດູແລວຽກງານການເຮືອນຢູ່ນຳຊີ້ນະ ຢາກໄດ້ໄປຢູ່ນຳຊີ້ນະ ໄປໄດ້ບໍ່ນ້ອງ? ໜ້າຊິໄປບໍ່ໄດ້ ເພາະວ່າແມ່ລາວບໍ່ມີໃຜຢູ່ນຳລາວນະ. ຄືເອື້ອຍອ້າຍກໍອອກເຮືອນອອກຊານໄປແລ້ວນະ. ໂອ້ ມີຜູ້ອອກເຮືອນແລ້ວ. ແມ່ນ. ໜ້າທີ່ດູແລພໍ່ແມ່ກໍຕ້ອງເປັນນ້ອງເນາະ. ແມ່ນ. ຄັນວ່າເອື້ອຍກໍຮູ້ວ່າຊິຢູ່ຫຼືຊິວ່າຊິໄປເນາະ ເອື້ອຍກໍເນາະ. ໂດຍ. ໂດຍ ໂດຍ. ໂອ້ ກໍຄືແບບຄັນວ່າໄປໆມາໆນີ້ໄດ້ເນາະນ້ອງຫຼ້າເນາະ. ໄດ້. ຄັນໄປຢູ່ພຸ້ນເລີຍນີ້ບໍ່ໄດ້ເນາະ. ຖິ້ມແມ່ບໍ່ໄດ້ດອກ. ໂດຍ ໂດຍ ໂດຍ. ຄືເພິ່ນກະອາຍຸຫຼາຍແລ້ວນະ 50 ແລ້ວແມ່ກະ. ແລ້ວເພິ່ນບໍ່ຢາກໄດ້ລູກເຂີຍບໍ່ຊັ້ນລູກຫຼ້າ ມາເຮັດນານີ້ນະ ໃກ້ແລ້ວເດ້ນີ້ນະ. ເນາະ. ເພິ່ນເຮັດນານຳເຮົາໄດ້ຢູ່ບໍ່? ເພິ່ນເປັນແນວໃດ? ເພິ່ນມີໂລກປະຈຳໂຕບໍ່? ແມ່ຫັ້ນນະ? ໂດຍ. ແມ່ນ ອັນນີ້ກະຫາເງິນປົວແມ່ແດ່ນະ. ໂອ້ ຫາເງິນປົວແມ່ແດ່. ເພິ່ນເປັນຫຍັງນ້ອງຫຼ້າ? ໂລກຫົວໃຈ ແລ້ວກະຄວາມດັນແດ່. ໂອ້ ແລ້ວກະຫາເງິນກະໄດ້ແຕ່ໃຫ້ແມ່ແຫຼະ ກັບຕົວເອງແດ່. ໂດຍ. ຊື້ກິນໄປມື້ໆຫັ້ນນະ. ໂດຍ. ພໍໄດ້ຍື່ນແຕ່ລະມື້ເນາະ ແຕ່ລະວັນ. ແມ່ນ. ເລັກໆນ້ອຍໆ ເພາະວ່າທຸລະກິດເຮົາມັນກະຍັງບໍ່ແບບທັນມີຊື່ສຽງໂດ່ງດັງເນາະ. ໂດຍ. ເພາະຫາກະເປີດມາຍັງບໍ່ທັນດົນຫັ້ນນະ. ໂດຍ ໂດຍ ໂດຍ. ແລະຄົນທີ່ຊິເຂົ້າມາຈີບນ້ອງນີ້ນະ ນ້ອງຕ້ອງຈຳກັດບໍ່ວ່າຕ້ອງເປັນຄົນຜິວຂາວ ຕ້ອງເປັນຄົນແບບສີຜິວເພິ່ນຫັ້ນນະ ແບບໃດນ້ອງຫຼ້າ? ບໍ່ຈຳກັດ. ບໍ່ຈຳກັດບໍ່? ສີຜິວແນວໃດກໍໄດ້. ໂດຍ. ໂອ້. ດຳໆຄືອ້າຍນີ້ໄດ້ບໍ່? ໄດ້ບໍ່ ດຳໆຄືອ້າຍສີລັດນີ້? ໄດ້. ສະແດງວ່າ FC ທຸກຄົນມີສິດຢູ່ຊະ. ມີຫຼາຍຢູ່ຊະເນາະ ຄັນສ່ຳອັນບ່າວສີລັດຖາມ ຖືວ່າຊິມີສິດຫຼາຍຢູ່ຊະນະ. ໂດຍ ໂດຍ ກໍຖືວ່າບໍ່ຈຳກັດເນາະນ້ອງຫຼ້າເນາະ. ໂດຍ. ໂອ້ລົມໄດ້ທຸກຄົນເລີຍ. ສ່ວນຊິໄດ້ເປັນຊູ້ເປັນແຟນນັ້ນກໍຄືຂຶ້ນຢູ່ກັບທາງນ້ອງເນາະ ແລ້ວກໍຄຸຍກັນ. ແມ່ນ ໂອ້ລົມກັນຖືກໃຈບໍ່ ຫຼືບໍ່ຖືກໃຈ ເວົ້າກັນຮູ້ເລື່ອງບໍ່ ນີ້ກະບໍ່ຮູ້. ມັນຢູ່ກັບຄຳເວົ້າຄຳຈາ ແລ້ວກະການກະທຳເນາະ. ແມ່ນ. ໂດຍ. ການກະທຳດີທີ່ສຸດເດ້. ບາງຄົນໄດ້ແຕ່ຄຳເວົ້າ ການກະທຳບໍ່ມານີ້ກໍວ່າ ຈັກເຮົາຊິເອົາຫຍັງຄວາມເຊື່ອຖືໄປເຊື່ອໃຈມັນໄດ້ເນາະ. ແມ່ນ. ເວົ້າແລ້ວເຮັດບໍ່ໄດ້ນີ້ກະ ມັນກະເຊື່ອຖືບໍ່ໄດ້ຄືກັນໂຕນີ້. ໂດຍ. ໄວ້ໃຈຄົນງ່າຍເຮົາ. ແມ່ນບໍ່? ໂຕນີ້ໂຕມາເຮັດໃຫ້ເຮົາເສຍໂຕນີ້ແຫຼະ. ແຕ່ຖ້າເບິ່ງການກະທຳຂອງເພິ່ນແລ້ວບໍ່ໂອເຄ ເຮົາກໍຊິຖອຍ. ຖອຍເລີຍແມ່ນບໍ່? ແມ່ນ. ໂອ້ ກໍມີຂໍ້ດີແລ້ວກໍມີຂໍ້ເສຍຊະເນາະ. ແມ່ນ. ໂດຍ ໂດຍ ໂດຍ. ຂໍ້ເສຍຄືອັນໄວ້ໃຈຄົນງ່າຍ ແຕ່ກໍດີທີ່ຮູ້ໂຕແລ້ວຖອນໂຕໂລດນີ້. ແມ່ນ. ໂດຍ ກໍດີກັນໂຕນີ້. ໂດຍ. ຄັນຄືທາງ FC ເອື້ອຍນີ້ເພິ່ນຢາກມາອຸດໜູນ ຫຼືວ່າຢາກມາຫາແບບນີ້ນະ ໃຫ້ມາບໍ່? ຍິນດີສະເໝີ ແລະ ຍິນດີຕ້ອນຮັບ. ຍິນດີຕ້ອນຮັບເນາະ. ໂດຍ. ບໍ່ແນ່ເດ້ ເຜື່ອບາງຄົນຢາກເຫັນຕົວຈິງເດ້ ນ້ອງວາສະໜາຕົວຈິງເປັນແນວໃດ ຄືໃນຄລິບບໍ່ ອີ່ຫຍັງແບບນີ້. ສາມາດມາໄດ້ ເນາະ. ໂດຍ ຍິນດີຕ້ອນຮັບ. ໂດຍ ໂດຍ. ຮ້ານນີ້ຕັ້ງຢູ່ໃສ? ມີຊື່ຮ້ານບໍ່? ຮ້ານຢູ່ນີ້ເດີ. ຊື່ຮ້ານແມ່ນຢູ່ນີ້ເດີ. ໂດຍ. ໂອ້ ຕັ້ງເຂດໃດ ແຖວໃດນີ້? ເຮົາບໍ່ຈັກເລີຍ. ບໍ່ຮູ້ບໍ່? ບ້ານຫຍັງ? ບໍ່ຮູ້. ເຈົ້າຂອງຮ້ານ ສ່ວນຮ້ານບໍ່ຈື່ບ່ອນອັນຕັ້ງຮ້ານເລີຍທຸກຄົນບັດນີ້. ເຮົາລືມ. ລືມ. ຍັງມາຢູ່ບໍ່ດົນເລີຍລືມແມ່ນບໍ່ນີ້ນະ? ບໍ່ ແບບມາຢູ່ກໍບໍ່ໄດ້ຖາມນະ ບໍ່ຮູ້ວ່າບ້ານໃດ. ໂອ້ ໂດຍ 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 ໂດຍ. ໂດຍ ກໍຄືເຮົາມານີ້ກໍໃກ້ວົງວຽນເນາະ. ໂດຍ. ວົງວຽນຕະຫຼາດແລງເຮົານີ້ດອກ ບໍ່ແມ່ນດອກວົງວຽນອັນເຊໂນ ອັນປີ້ງໄກ່ນະ. ໂດຍ ວົງວຽນໂຕນີ້. ໄປມາຮອດຈອດບໍ່ຖືກກໍມີເຟສມີລາຍນ້ອງຢູ່ເນາະ. ໂດຍ. ໂດຍ. ກໍໂທຄຸຍໄດ້ຖາມໄດ້ຫັ້ນແຫຼະ ນີ້ມັນຊິງ່າຍກວ່າໂຕນີ້. ໂດຍ. ແມ່ນໆໆ ທຸກຄົນເລີຍ. ກໍຄືຫຼັງຈາກທີ່ວ່າເປີດໃຈມານີ້ຮອດບໍ່ທິດໜຶ່ງນ້ອງລະ? ເທົ່າທີ່ຈຳໄດ້ນະ ເອື້ອຍ ຈຳບໍ່ໄດ້ອີກ. ເຊັ່ນບັດນີ້ເນາະ ຜູ້ບ່າວ ນອນບໍ່? ແລະຊິຈຳຊື່ຜູ້ບ່າວລະບາດນີ້. ຖາມໃໝ່ເນາະ ຈຳບໍ່ໄດ້ ບໍ່ເປັນຫຍັງ ຮູ້ແຕ່ວ່າທຸກມື້ນີ້ເປັນໂສດເນາະ. ໂດຍ. ເປັນໂສດ ໜຸ່ມໆທີ່ເຂົ້າມາໃໝ່ນີ້ກໍມີສິດ ຫຼືວ່າໜຸ່ມໂສດ ມັນບໍ່ເຕັມອີ່ມນະ ກໍເລີຍເລີຍ. ໜ້າຕາບຸກຄະລິກຂອງຜູ້ບ່າວເດ້ນ້ອງລະ ໜ້າຕານີ້ ຕ້ອງຈຳກັດບໍ່ ຕ້ອງເປັນຄົນຮູບຫຼໍ່? ບໍ່ຫຼໍ່ບໍ່ຫຍັງກໍໄດ້ ຂໍແຕ່ວ່ານິໄສໃຈຄໍດີ. ຫຼັກໆກໍຄືເນັ້ນນິໄສ. ແມ່ນ. ໜ້າຕານີ້ ມັກ ບໍ່ໄດ້. ມັກດີເນາະ ຄົນດີ ນິໄສດີ ການກະທຳດີ ບຸກຄະລິກດີ. ເວົ້າບໍ່ແອ້ນະ. ບໍ່ແອ້ ເວົ້າຄຳໃດຄຳນັ້ນເນາະ. ໂດຍ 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 ເດັດຂາດເນາະນ້ອງຫຼ້າເນາະ ຖືວ່າເຂົ້າມາລົມໄດ້. ມີເຟສມີລາຍບໍ່? ມີ. ກໍຄືມີເຟສມີລາຍໃຫ້ທາງໜຸ່ມໆເພິ່ນເນາະ. ແຈກໄດ້ເບິດທັງສອງບໍ່ນ້ອງຫຼ້າ? ສ່ວນຫຼາຍຫຼິ້ນແຕ່ລາຍ. ສ່ວນຫຼາຍຫຼິ້ນລາຍເນາະ. ໂດຍ. ໂອ້ ທາງເອື້ອຍກັບທາງອ້າຍກໍຊິຄືເອົາລາຍນ້ອງນີ້ໄປແຈກໃຫ້ທາງ FC ຂອງເອື້ອຍເນາະ. ໂດຍ. ສ່ວນໃຫຍ່ FC ເອື້ອຍນີ້ ບາງຄົນນີ້ເພິ່ນ 50 ກວ່າແບບນີ້ນະນ້ອງລະ ມີສິດບໍ່? ສາມາດຄຸຍໄດ້. ຄຸຍໄດ້ເນາະ. ໂດຍ. ແຕ່ວ່າເຮົາຈຳກັດນີ້ ບາງທີກໍໄດ້ອາຍຸຫຼາຍກວ່າ ບາງທີກໍມີແບບວ່າໂອ້ລົມຈຸກໃຈກັນຫັ້ນນະ. ໂດຍ. ໂອ້ລົມແບບຜູ້ໃຫຍ່ຜູ້ໃຫຍ່ ແບບບໍ່ອໍແອນະ ບໍ່ຈຸກຈິກຈຸກຈິກ ເວົ້າຄຳໃດຄຳນັ້ນນະ ໄປຄືໄປ ຢູ່ຄືຢູ່ນະ. ໂຕນີ້ເນາະ ໂຕຊິມັດໃຈນ້ອງໄດ້. ແມ່ນ. ໂດຍ. ອາຍຸນີ້ກໍຄືເຮົາວາງເປົ້າໝາຍໄວ້ຊື່ໆ. ໂດຍ. ໂຕຊິມັດໃຈເຮົາໄດ້ກໍຄືທີ່ນ້ອງເວົ້າມາເນາະ. ໂດຍ. ເວົ້າຄຳໃດຄຳນັ້ນ ເຮັດ ເວົ້າໄດ້ເຮັດໄດ້ຈັ່ງຊີ້ເນາະ. ໂດຍ. ເລື່ອງສົມມຸດເນາະ ບາງທີເພິ່ນວ່າ ຖ້າວ່າໂອ້ລົມແລ້ວເພິ່ນຊິໃຫ້ ແຕ່ເພິ່ນບໍ່ໃຫ້ນີ້ກະ ເຮົາບໍ່ມັກເດ້. ເໝືອນເວົ້າແລ້ວເນາະ. ເຮັດໃຫ້ເຮົາມີຄວາມຫວັງເນາະ. ໂດຍ. ເຮົາກໍລໍຄວາມຫວັງນັ້ນ ແຕ່ສຸດທ້າຍມາກໍວ່າງເປົ່າບໍ່ໄດ້. ໂດຍ. ຄືນ້ອງເປັນຄົນທີ່ນິໄສໃຫ້ຄືໃຫ້ ບໍ່ໃຫ້ຄືບໍ່ໃຫ້. ໂອ້. ຖ້າໃຫ້ບໍ່ໄດ້ກໍບໍ່ຕ້ອງເວົ້າ ແບບເຮົາກໍບໍ່ແມ່ນວ່າຫວັງຢາກໄດ້ດອກ ແຕ່ບາງຜູ້ບາງຄົນເຂົ້າມາ ແມ່ນ ຈະຊື້ອັນນີ້ອັນນັ້ນໃຫ້ນະ ແຕ່ບໍ່ເຫັນ. ແມ່ນໆໆ ກໍເລີຍບໍ່ມັກໂຕນີ້ຫຼາຍກວ່າ. ແມ່ນໆ ທີ່ນ້ອງເວົ້າມານີ້ມັນມີຢູ່ແລ້ວ ທີ່ວ່າ ໂດຍ ໂດຍ ສິ້ນເດືອນເດີ ອ້າຍຊິມີຂອງຂວັນໃຫ້ເນາະ ຫຼືວ່າ ມື້ນັ້ນມື້ນີ້ອ້າຍຊິມີລາງວັນໄປໃຫ້ ມີນັ້ນໄປໃຫ້ ສຸດທ້າຍມາ ມື້ໜ້າເດີ ມື້ນັ້ນເດີ ມື້ນີ້ເດີເນາະ. ໂດຍ. ໂຕໃກ້ໂຕໄກນະ. ຖ້າວ່າບໍ່ເຕັມໃຈໃຫ້ກໍບໍ່ຕ້ອງເວົ້າ ນ້ອງບໍ່ມັກ. ນ້ອງເຈີແລ້ວນ້ອງບໍ່ມັກເລີຍ ນິໄສ. ໂອ້ ແສດງວ່າເຄີຍເຈີມາແລ້ວ. ໂດຍ. ກໍມີເນາະ ກໍມີເນາະ ມີຢູ່ແລ້ວ. ໂດຍ. ເກີດສະຕາຍແບບວ່າເຂົ້າມາຫຼໍ່ລົມເຮົາເນາະ ຫຼໍ່ລົມໄດ້ແບບ ອ້າຍມີຫຍັງຊິໃຫ້ເນາະ ກໍເຮົາກໍຄຸຍ ຄຸຍ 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 ແບບເຮົາກໍຫວັງວ່າເຂົາຊິຈິງໃຈກັບເຮົາຢູ່ແລ້ວເນາະ. ໂດຍ. ຄືເຮົານີ້ກໍຈິງໃຈກັບເຂົາຈັ່ງຊີ້ນະ. ເຊື່ອຄົນງ່າຍ. ທຸກຄົນເລີຍ ໄດ້ແຕ່ຄຳລົມ ໄດ້ແຕ່ຄຳເວົ້າຫັ້ນແຫຼະ. ໂດຍ ໂດຍ ໂດຍ. ກໍເປັນຫຍັງເຊື່ອໃຈງ່າຍ ແຕ່ກໍຖອນໂຕງ່າຍ ກໍຖືວ່າດີຢູ່. ເຊື່ອໃຈງ່າຍ ບາງທີເຮົາເຊື່ອໃຈຖືກຄົນ ມັນກໍຊິໄດ້ດີ ໄດ້ມື້ໜ້າເລີຍໂຕນີ້. ແມ່ນໆ ກໍມີແຕ່ວ່າເປັນກຳລັງໃຈໃຫ້ທາງນ້ອງເນາະ ນ້ອງດາເນາະ. ເປີດຮ້ານຂາຍເບຍກໍຂໍໃຫ້ຂາຍດີໆເນາະ ຂໍໃຫ້ມີລູກຄ້າເຕັມຮ້ານທຸກມື້ເດີນ້ອງດາເດີ. ໂດຍ. ແລ້ວກໍໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດຫັ້ນແຫຼະເນາະ. ຫວັງວ່າຊິໄດ້ພໍ້ນະ. ໃຫ້ພໍ້ໄວໆນີ້. ໂດຍ ໂດຍ. ຈັ່ງໃດທາງເອື້ອຍກໍຊິໄດ້ຂໍໂຕກັບກ່ອນເນາະ ບັດນີ້ເນາະ. ໂດຍ. ໂດຍ. ສະບາຍດີນ້ອງຫຼ້າ.